ໂອເຄ ຕອນນີ້ເຮົາກະມາຢູ່ວັດສີເມືອງເນາະ ເປັນວັນອາທິດ ເຮົາກະຈະມາເຮັດວຽກ ມາແບບແວະເຮັດບຸນຂໍພອນໜ້ອຍໜຶ່ງ ແຕ່ຍັງບໍ່ໄດ້ສຸດແຕ່ເທົ່ານີ້ ເຮົາຍັງຈະໄປບ່ອນອື່ນອີກ ແຄ່ແບບຕອນເຊົ້າເຮົາຈະມາແວະຢູ່ນີ້ກ່ອນ ຕິດຕາມໃນຄລິບເລີຍ ເຢ້ໆ ໄປ. ນີ້ດອກບົວທີ່ປິກຊື້ ສວຍເໝືອນຄົນຊື້ເລີຍ. ຂອງເຮົາຕ້ອງເປັນສີຂາວ ສີຂາວ ປິກຈະຊື້ເປັນແບບສີຂາວບໍລິສຸດ. ໂອເຄ ຫຼັງຈາກທີ່ອີ່ມບຸນແລ້ວ ຕໍ່ໄປເຮົາກໍໄປຫາອີ່ມທ້ອງຕໍ່ເນາະ ເພາະວ່າຕອນນີ້ກໍ 12 ໂມງແລ້ວ. ອຸ້ຍ ແມວສົ້ມ ແມວ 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 ອຸ້ຍ ຕາຍ ຕາຍ ນ້ອງຄູ່ອະ ບໍ່ເປັນມິດຄືແມວທາງໃນເລີຍ. ແມວ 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 ຕົວແມ່ ຕົວຜູ້ ຕົວຜູ້ຕິ ເອົາຕົວຜູ້ອະ ຕົວແມ່ຫວາ ຕົວແມ່ ຕົວຜູ້ ແມວ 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 ສົມພໍນ້ອງຄູ່ ພໍນ້ອງອັນ ຖືພາຢູ່. ໂອ້ຍ ແມ່ ຫຼັງຈາກໄປຫຼິ້ນກັບແມວສົ້ມເມື່ອກີ້ນີ້ ນ້ອງຄູ່ໜ້າຈະຖືພາ ພໍນ້ອງຖືພາ ນ້ອງຄູ່ປຸ້ງຢູ່. ແມ່ນ ແລ້ວເຮົາກໍຈະໄປຫາແນວກິນຕໍ່. ໂອ້ຍ ໂລດ ມີແຕ່ວ່າເຮົາຊິໄປກິນຫຍັງດີ? ແມ່ນ ຍັງບໍ່ບອກເທື່ອ ຖ້າເບິ່ງ. ແມ່ນ ໄປເຂົ້າລົດ ເຮົາໄປກິນຫຍັງແຊບໆ. ໃຊ່ ແຊບ ມັນກໍແຊບແຫຼະ ແຊບ ຕະຫຼອດ ກິນແຕ່ແນວແຊບໆ ອີ່ຫຼີໄດ໋ລະ. ໄປ. ບໍ່ຄິດວ່າຄົນຈະຫຼາຍຂະໜາດນີ້. ຫາກະມາເທື່ອທຳອິດວັດໜອງຄຳແສນເນາະ ຕອນນີ້ຢູ່ວັດໜອງຄຳແສນ. ແມ່ນ ຄົນຫຼາຍມາກ. ໄປ ເຮົາຈະໄປໄຫວ້ຂໍພອນອີກບ່ອນໜຶ່ງເນາະ ຫຼັງຈາກມາຈາກວັດສີເມືອງແລ້ວ. ຄຸນເຈນຊິວ່າ ເຄື່ອງໄຫວ້ຂອງເຮົາແມ່ນມີຫຼາຍເຊັດເນາະ. ເອື້ອຍເຈນເອົາເຊັດຫຍັງ? ແກ້ວໂຊກແກ້ວຊັບ. ຄືກັນ ເຮົາຈະເອົາແກ້ວໂຊກແກ້ວຊັບ. ເທື່ອນີ້ຫວາ ເວົ້າເລື່ອງການເຈລະຈາ ເວົ້າເລື່ອງການເຈລະຈາ ແລ້ວກະແບບ ກະທັງເລື່ອງໂຊກ ເລື່ອງເຈລະຈາ ຄວາມຮັກ ຄົນເມດຕາ. ໂອເຄ ເປັນເລື່ອງແບບເນັ້ນເລື່ອງຄອນເນັກຊັນ. ໃຊ່ ແລ້ວຂອງປິກທີ່ເປັນດອກບົວລະ? ໂອເຄ ຂັນຫ້າເປັນດອກບົວເລີຍ. ອໍ ຮູ້ສຶກວ່າດຶງດູດກັບດອກບົວແຮງ ເລີຍແບບຢາກໄດ້ຕົວນີ້ແຫຼະ. ວັດສີເມືອງກໍເອົາດອກບົວໄປແລ້ວ. ແລ້ວຕອນນີ້ເຮົາກະກຳລັງຈະໄປຫາກິນເຂົ້າຕໍ່ເນາະ ຫຼັງຈາກທີ່ໄຫວ້ພະຍານາກແລ້ວຢູ່ວັດໜອງຄຳແສນ. ເຮົາກໍຈະບໍ່ໄດ້ຖ່າຍຟຸດເທດອີ່ຫຍັງໃຫ້ເບິ່ງຫຼາຍ ເພາະວ່າຄົນຫຼາຍຢ້ານຕິດໜ້າເຂົາເຈົ້າ. ພະຍາຍາມຫຼີກລ່ຽງ ແບບບໍ່ມີໃຜມັກອອກກ້ອງຄົນອື່ນດອກ. ເຮົາກໍເລີຍແບບພະຍາຍາມຫຼີກລ່ຽງໄວ້. ແມ່ນ ກໍເລີຍແບບອາດຈະບໍ່ໄດ້ຖ່າຍເຫັນໝົດທຸກຄົນ. ໄປກິນເຂົ້າ ອາດຈະອິນເສີດບັນຍາກາດເລັກໆນ້ອຍໆໃຫ້ເບິ່ງຕື່ມເນາະ. ແມ່ນ. ແລ້ວຕອນນີ້ກະມາຢູ່ທີ່ຮ້ານເຂົ້າປຸ້ນເຈົ້າຂີງເນາະ. ແລ້ວເຂົ້າປຸ້ນເຈົ້າຂີງແລ້ວ. ເຂົ້າປຸ້ນເຈົ້າຂີງອີກແລ້ວ. EP ທຳອິດທີ່ລົງຊ່ອງນີ້ກະເຂົ້າປຸ້ນເຈົ້າຂີງ. ເຈົ້າ. ແຕ່ມື້ນີ້ແບບປ່ຽນຮ້ານແລ້ວ ມາໂຊນແບບບ້ານຫອບ. ແມ່ນແລ້ວ ບ້ານຫອບ. ອັນນີ້ຊື່ຮ້ານຫຍັງນະ? ນີ້ ເຂົ້າປຸ້ນເຈົ້າຂີງແມ່ສົມ. ແມ່ສົມ. ແມ່ສົມ. ຢູ່ບ້ານຫອບ. ນັ່ງຕູບ. ແມ່ນ ໄດ້ນັ່ງຕູບ. ຟີລນັ່ງຕູບແບບ ແມ່ນ ດີເລີຍ. ໂອເຄເລີຍ. ແລ້ວດ້ວຍຄວາມທີ່ຝົນມັນຫາກະຕົກ ແລ້ວມັນບໍ່ຮ້ອນນະ ອາກາດມັນເຢັນ. ແມ່ນໆ ແຕ່ທາງຢາກເປື້ອນໜ້ອຍໜຶ່ງ. ທາງຢາກເປື້ອນໜ້ອຍໜຶ່ງເນາະ. ແຕ່ວ່າທາງມາແມ່ນງ່າຍ ປູຄອນກຣີດມາຕະຫຼອດທາງເລີຍ. ດີແຮງ. ອອກມາຈາກວັດໜອງຄຳແສນໜ້ອຍໜຶ່ງ. ຕິດເລີຍ ຕິດກັນເລີຍ ຕິດກັນ ຂີ່ມາກໍເຫັນເລີຍ ເປັນ ແມ່ນ ຕູບໆ ຢູ່ ເປັນຕູບໆ ບ່ອນດຽວເລີຍ ບ່ອນ ເຮົາຈະມາປຸງກັບເພິ່ນຈະຂີ້ ເຜັດບໍ່ເນາະ? ໜ້າຈະເຜັດໄດ້ໝົດ ໂອເຄ ຕໍ່ໄປກະໃສ່ຜັກ ບໍ່ຮູ້ວ່າມີຜັກຫຍັງແດ່ ໃສ່ໄປ ໃຜໆກໍຮູ້ວ່າເຮົາບໍ່ກິນຜັກຫຼາຍ ໃສ່ໄປໜ້ອຍໜຶ່ງກໍພໍ ໃສ່ໃຫ້ເປັນທັອບປິງແບບ ໄປໝົດເອົາເຄິ່ງໜຶ່ງກໍໄດ້ ມັນຫຼາຍ ຢ້ານບໍ່ເບິດ. ແລ້ວຫຼັງຈາກນັ້ນເຮົາກະຄົນທຸກຢ່າງໃຫ້ເຂົ້າກັນ ໄປໝົດປຸງເຜັດອີກແລ້ວ ແລ້ວກໍເຈັບທ້ອງ ເຮົາໃສ່ໜ້ອຍດຽວໜຶ່ງ ນ້ຳໃສແຮງເຜັດ ແຕ່ອັນນີ້ຄືແບບ ສອງບ່ວງເນັ້ນ ໆ ເລີດມາກ ແຕ່ວ່າຂີງແຊບແຮງ ຫອມ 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 ມັນຫອມ ແມ່ນ ແລ້ວແບບວ່າເຂົາເຈົ້າບໍ່ໄດ້ບົດລະອຽດ ແລ້ວເວລາຫຍ້ຳມັນຈະໄດ້ເທັກເຈີຂອງຂີງຫັ້ນນະ ໂຄດດີ ແມ່ນໆ ດີເລີຍແຫຼະ ອາຫານເຮົາຍັງມາບໍ່ຄົບເນາະ ແຕ່ຕອນນີ້ເຮົາກໍຄືແບບສວບກັນໄປກ່ອນ ແລ້ວເພາະຫິວ ບໍ່ໄຫວ ແມ່ນ ນີ້ແຫຼະ ຄຳວ່າຊິພາມາກິນຂອງແຊບໆຂອງເຮົາ ເຂົາກໍຈະກິນ ກິນລ້ຽງແບບກ້ຽງເລີຍ ອີ່ມ ອີ່ມແຮງ ແມ່ນ ຍັງຕ່ອນສາມຕ່ອນ ໃຜຊິຊ້ຳ ນັ້ນແຫຼະ ໄກ່ສາມຕ່ອນ ໂອ້ ກູຕ່ອນຕ່ອນໜຶ່ງແລ້ວແບ່ງກັນເລີຍ ເຮົາກໍກິນໄປແລ້ວຕ່ອນໜຶ່ງ ທັງສອງຕ່ອນແລ້ວ ແຕ່ວ່າຫົວບໍ່ໜ້າຈະມີຄົນກິນ ນັ້ນແຫຼະ ເຫຼືອໂຄງກັບປີກບໍ່ ມາຊ້ຳອີກໜ້ອຍໜຶ່ງ ມາປາຍິງສຸດ ໂອເຄ ຄົນເສຍໄດ້ກິນ ໜຶ່ງ ສອງ ສາມ ວ້າຍ ບໍ່ໄດ້ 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 ຈາວ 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 ໜຶ່ງ ສອງ ສາມ ຈາວ ໜຶ່ງ ສອງ ສາມ ຈັບມື ເຮົາຄົນບໍ່ມີບຸນ ປັອບປີ້ ສອງໄອ້ນ້ອງອີກແລ້ວ ໄປກິນນຳກັນ ແຍ່ມາກ ເອີ ໂອເຄ ອະໄລ ຄົນບໍ່ມີບຸນທຸກຄັ້ງໄປ. ແລ້ວກະຕອນນີ້ເຮົາມາຢູ່ວັດທົ່ງທາດເນາະ ຈຸດໄຫວ້ພະຍານາກອີກບ່ອນໜຶ່ງເນາະ ຫຼັງຈາກກິນເຂົ້າແລ້ວ. ໄດ້ບ້າງຄະ ຄຸນເຈນຈິຣາ? ຮົ່ມເຢັນ ອີ່ມ ແລ້ວມັນອາກາດເຢັນນຳເນາະ ຕົ້ນໄມ້ຫຼາຍໆຢູ່. ອີ່ມບຸນແລ້ວກໍອີ່ມທ້ອງ ແມ່ນ ມັນມີຂັ້ນໄດລົງເລີຍໝົດ ແຕ່ແບບລະວັງນະ ດຽວຖະໄຫຼລົງໄປແບບສຸດໆໆນະ ເອີ. ຢ່າຕົກໃຈເນາະ ມາຢູ່ໜ້າວັດອີກແລ້ວ. ຄວາມຈິງເຮົາຈະມາຄາເຟ ເປັນຄາເຟທີ່ເຫັນມາດົນແລ້ວແຫຼະ ແຕ່ຍັງບໍ່ໄດ້ມີໂອກາດມາເລີຍ. ພໍດີມາເສັ້ນນີ້ ພໍດີກໍເລີຍມາແວະ. ພໍດີຄາເຟນັ້ນຈອດຢູ່ວັດໄດ້ ເຮົາກໍເລີຍມາ ເຂົ້າວັດເລີຍ. ໄປວັດຫຼາຍບ່ອນແຮງ ຄາເຟຈະຢູ່ໃນແຄມຂອງເນາະ ນີ້. ໄປ ລົງນ້ຳເລີຍເທື່ອ ເປັນລູກຫຼານພຣີນເນາະ. ເບິ່ງຊ້າຍ ເບິ່ງຊ້າຍ. ອູ້ ແຕ່ວ່າທາງດີເນາະ ຫຍັງຫຼາຍໆຢ່າງຢູ່ນີ້ຫຼາຍ. ເອີ ທາງດີ ເສັ້ນແຄມຂອງເຂົາເຈົ້າກຳລັງພັດທະນາຫຼາຍແບບຢູ່ຫັ້ນນະ. ເອີຍ ເຮົາວາບມາຈາກວັດ. ແມ່ນລະຄ່ະ ເຮົາວາບມາຈາກວັດ. ເຮົາມາເຮັດຫຍັງ? ເຮັດຫຍັງທາງຫຼັງ? ເຮັດຫຍັງ? ພໍດີແບບເຮົາໄປວັດໜອງຄຳແສນມາ ແລ້ວກະໄດ້ໄອເທັມອັນໜຶ່ງມາເພື່ອ ທຸກຄົນອາດຈະຄຸ້ນໜ້າຄຸ້ນຕາກັນດີເນາະ ທູບໄອ້ໄຂ່. ນີ້ເຮົາຈະມາຈູດກັນ ມາລຸ້ນກັນວ່າເລກຊິອອກຫຍັງ. ເຮົາຫາໂລເຄຊັນນະ.